ສະບາຍດີພີ່ໆນ້ອງໆ FC ເນາະ ພາຍໃນຫຼືຕ່າງປະເທດ. ມື້ນີ້ເປັນມື້ໜຶ່ງອີກເນາະ ຕອນຄ່ອຍຄ່ຳລົງແລງ ຢູ່ລາວໆ 4 ໂມງແລງເນາະ 4 ໂມງ ທາງພໍ່ບ້ານພາເລາະລະໄດ້ມາເກັບພາບບັນຍາກາດຕາມທົ່ງໄຮ່ທົ່ງນາ ທາງຊຸມຊົນຢູ່ແຖວໆບ້ານນັ້ນນະ ຊຸມຊົນແຖວບ້ານເຫຼົ່າຫົວງົວເນາະ ບ້ານເຫຼົ່າຫົວງົວ ບ້ານເຫຼົ່າຫົວງົວ ບ້ານເຫຼົ່າຫົວນານັ້ນລະ ຢູ່ເຂດບ້ານຖ້ຳນີ້ລະເນາະ. ເພິ່ນໄດ້ດຳໄຮ່ດຳນາຂຸນຂ້ຽວ ປັກດຳນາປີເນາະ ໃຫ້ມັນທັນປີທັນເດືອນ ເພິ່ນວ່າ 10 ກົກຫຼ້າ ບໍ່ທໍ່ຫ້າກົກຫົວປີ ເພິ່ນຈຳເອົາແຕ່ຄາວພໍ່ຄາວແມ່ບູຮານເວົ້າ ໃຜກໍຢາກໄດ້ຫົວປີເນາະ. ເອົາ ໄປເບິ່ງ ຊິພາທ່ານຜູ້ຊົມໄປເບິ່ງກັບເພິ່ນ ລົກກ້າເນາະ ນາເບົາ. ຈັກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອ້ ແປດ ທັງຜູ້ນ້ອຍນັ້ນ ຜູ້ນ້ອຍນັ້ນກໍລົກໄດ້ ຜູ້ໃດເຫັນຫົວປະຫຼໍຢູ່ບໍ່ ທ່ານຜູ້ຊົມເອີຍ. ໄດ້ຈັກມັດແລ້ວບ່າວແປງ? ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ໄດ້ 10 ມັດ. ໂອ້ ໄຖນາພັກຜ່ອນແລ້ວກໍເລີຍມາລົກກ້າ. ໂອ້ ເປັນ ກໍເປັນຢູ່ບໍ່? ກໍເຮັດໄປຊີ້ແຫຼະ ກໍເຄີຍລົກຢູ່ ເຄີຍບໍ່ໄດ້ລົກ. ວ້າ ຢ້ານວ່າລົກບໍ່ເປັນຊະດອກ. ໄດ້ຢູ່ໄດ໋ພໍ່ບ້ານເອີຍ ພໍໄດ້ຢູ່ ກ້າປ່ອຍໄດ້ນີ້. ນັ້ນບໍ່ ລົກໄປດຳນາເຈົ້າຂອງບໍ່ ຫຼືວ່າລົກຮັບຈ້າງເພິ່ນ? ໂອ້ຍ ລົກຮັບຈ້າງເພິ່ນນີ້. ໂອ້ ມັດໜຶ່ງ 2,000 ກີບ. ມັດໜຶ່ງ 2,000 ກີບ. ປາດເຕີ ເພື່ອຈັກມັດມັນຈັ່ງຊິພໍບັດນະ? ໂຢ 20 ມັດກໍໄດ້ 20,000 ກໍໄດ້ສອງບັດ. ຫ້າມັດ ຫ້າມັດກໍໄດ້ 10,000 ນະ. ແມ່ນ ໄດ້ບັດໜຶ່ງ. ໄດ້ບັດໜຶ່ງ 20 ມັດກໍ ມື້ນີ້ໄດ້ຈັກມັດແລ້ວຊັ້ນມື້ນີ້? ຈະຫາມາຕອນແລງນີ້ໄດ້ 20 ມັດນະບໍ່? ເດ້ 20 ມັດກໍໄດ້ສອງອັນບັດແລ້ວເດ້ຊະ. ພໍໄດ້ໄປນັ້ນເນາະ ນ້ຳມັນລົດເດ້ບາດນີ້ ໄດ້ແລ້ວບໍ່ນ້ຳມັນລົດ? ນ້ຳມັນລົດກະລິດໜຶ່ງ 20 ປາຍເດ້. ຍັງບໍ່ໄດ້ນີ້. ບ້ານມັນໄດ້ຫຼາຍຢູ່ເນາະ. ນ້ຳມັນໄດ້ສັ່ງຢູ່ບ້ານເຮົາມັນແພງ ລິດໜຶ່ງ 24 25 ພັນ. ຄັນໄປໄກກໍລະດັບ 50 ພັນ ແສນພຸ້ນແຫຼະ ໃສ່ນ້ຳມັນລົດກໍໄດ້. ທ່ານຜູ້ຊົມເອີຍ ເພື່ອຊິໄດ້ຄລິບໜຶ່ງມາລົງໃຫ້ພວກພີ່ໆນ້ອງໆຮູ້ເຫັນນີ້ ມັນແມ່ນທຳມະດາໄດ໋. ເປັນອັນນີ້ແຫຼະ ຊາວໄຮ່ຊາວນາເຮົາເນາະ. ເວົ້າແປກບ້ານນາ ໝົດພີ່ນ້ອງເອີຍ ເພາະວ່າ ບັດຍາມເຮັດນີ້ທຸກ ເພິ່ນວ່າຍາມເຮັດນີ້ຈະຄືຂ້ອຍ ບັດເຮັດແລ້ວແລ້ວບໍ່ຄືອາຍາ ເພິ່ນວ່າ ນັ່ງກິນນອນກິນຢູ່ແລ້ວ. ເຂົ້າເຕັມເລົ້າ ເຂົ້າເຕັມເລົ້າ ນອນເວົ້າກໍຄື ອາໄສເອົາຕົວເອງລອດລະພໍ. ມັນວິຖີຂອງ ເຮັດໝົດ ພໍ່ແມ່ປະຊາຊົນເນາະ ຊົນນະບົດບ້ານເຮົາໄດ້ສືບທອດກັນມາແຕ່ພໍ່ແຕ່ແມ່ ປູ່ຍ່າຕານາຍໄດ້ເຮັດມາ ເຮັດເຂົ້າ ຢູ່ແຖວໆນີ້ເພິ່ນບໍ່ໄດ້ອຶດເຂົ້າອຶດປາເດີ ບໍ່ໄດ້ຊື້ໃດ ລາງບ່ອນເຕັກ ເພິ່ນຂາຍນຳ. ມັນເຫຼືອກິນແລ້ວກໍຂາຍ ຂາຍກໍແພງໄດ໋ ທ່ານຜູ້ຊົມເອີຍ. ເຂົ້າຢູ່ລາວນີ້ ເຂົ້າເປືອກເນາະ ເຂົ້າເປືອກນີ້ໝື່ນລະແສນ ເປົາໜຶ່ງມັນກໍມີ 30,000 ເຮົາໄລ່ເອົາໂລດ ເປົາລະ 300,000 10 ເປົາເຮົາກໍໄດ້ 3 ລ້ານລະເດ້ ຫັ້ນ. ບາງຄົນເພິ່ນຂາຍ ໂອ້ ຕາຫາບຫຼາຍ ໃຊ້ຫຼາຍຂະໜາດເນາະ. ໂອ້ ຫຼັ່ງຈົນກ້ອງໄປພຸ້ນ. ສະບາຍດີ ຫາເລາະໄຮ່ເລາະນາເນາະ. ມາແຕ່ຊິໄດ້ເຝົ້ານາ. ໂອ້ ໂດຍ ໂດຍ ໂດຍ. ເລາະເບິ່ງລູກເບິ່ງຫຼານລົກກ້ານີ້ແຫຼະ. ອັນນີ້ກັນນີ້ແຫຼະ ມາຖ່າຍເອົາບ່າວແປງນີ້ວ່າ ເປັນຢູ່ບໍ່ລົກກ້າ ແມ່ນລືມແລ້ວບໍ່ວ່າ. ລົກໄປ ຢ່າໄດ້ 10 20 ມັດ. ກ້າເພິ່ນກໍຍັງງາມດີເນາະ. ເປັນກີບ ເປັນກີບຢູ່ ພໍດີດຳເລີຍ. ໂອ້ ສະບາຍດີ ມາແຕ່ນາບໍ່? ຕື່ມໃສ່ ເຂົາທ່ຽວເຂົ້າມາ ເຂົາບັກສັ້ນບັກລັນບັກອັນນັ້ນໄປໃສ ອັນພໍ່ຕູ້ຊູຊິເອົາໄປໃຫ້ກິນ ພໍ່ຕູ້ເຮັດເຈີໃນນີ້ແຫຼະ ເຮັດຕູ້ບໍ່ຫາໃຫ້ມັນກິນລະຈັກປີ ບໍ່ໄດ້ມາຢາມຊູລະ ກູຊິເອົາເມືອເຮືອນກູ ເປັດໄກ່ບໍ່ໄດ້ ຈັບເປັດຈັບໄກ່ຢູ່ເລີຍ ແມ່ເພິ່ນກະໃຫ້ໄປຫາມາໃຫ້ກິນ. ຄ່ຳແລ້ວ ຄ່ຳແລ້ວ ທ່ານຜູ້ຊົມເອີຍ ບັນຍາກາດຍາມຄ່ຳ ບັນຍາກາດຍາມຄ່ຳ ດຽວເບິ່ງທົ່ງໄຮ່ທົ່ງນາ ແລະ ຂຽວສົດງົດງາມ ທ່ານຜູ້ຊົມເອີຍ. ອັນນີ້ກະຕາກ້າເພິ່ນນະ ອັນນັ້ນປະເລີຍ ເປັນຕາສົງສານລາວນະ ຫຼົກຜູ້ດຽວເນາະ ວ່າບໍ່ຫຼາຍກະຫຼາຍແທ້ໃດ໋ ຄົນຫຼົກກ້າກະໄດ້ ບໍ່ ນີ້ລາວຫຼົກຜູ້ດຽວນີ້ວ່າ. ສະອອນນີ້ລະ ສະອອນທຳມະຊາດ ຫຼຽວໄປທາງພຸ້ນ ພັດພູຜາເນາະ ເກາະກ້າຍກັນໄປ ໂອ້ຍ ຈະແມ່ນງາມ. ທຳມະຊາດຢູ່ໃສກະບໍ່ທໍ່ຢູ່ເຂດນີ້ເນາະ ແຖວໆໄປທາງເມືອງເຊບັ້ງໄຟ ລົງໄປພຸ້ນລະ ໃຫ້ຫາ ຊິເຫັນມີພູມີຜາແບບນີ້ ມີແຕ່ທົ່ງໄຮ່ທົ່ງນາ. ຜູ້ຫຼົກກ້າແບບພຸ້ນ ຕານັ້ນພັດຫຼາຍຄົນວ່າ ບັດຕານີ້ພັດຜູ້ດຽວລາວເດ້ ອີ່ຕົນລາວຢູ່ນີ້. ຈັກຄົນ ບາງຄົນກໍບໍ່ເວົ້າເດ້ ມາຢູ່ດອກ ນາໄກເຂົາມາຢູ່. ເປັນຕາມ່ວນໄປໜ້ອຍໜຶ່ງ. ອັນນີ້ໜຶ່ງ ສອງ ສາມ ສີ່ ມີສີ່ຄົນດຳ ທ່ານຜູ້ຊົມເອີຍ. ຄັນນາໄຮ່ນ້ອຍກໍຊິແລ້ວໄວຢູ່ ຄັນນາໄຮ່ໃຫຍ່ຈະຢູ່ ຄ່ອຍສຸດແສງຫູແສງຕານີ້ລະ. ຫາກໃຄແນ່ ແຕ່ວ່າເພິ່ນດຳໄວ ຄັນວ່າດຳຊ້ານີ້ມັນກໍສອງມື້ພຸ້ນລະ ຈັ່ງແລ້ວຕໍ່ໄຮ່ໜຶ່ງ. ໃນນີ້ລະວິຖີຊີວິດຂອງຊຸມຊົນເນາະ ໜ້າຫຼັງສູ່ຟ້າ ໜ້າສູ່ດິນ ເພິ່ນວ່າ. ບາດແລ້ວເພິ່ນກໍສະໜຸກສຸກສະບາຍໄດ໋ ເຮັດໄຮ່ເຮັດນາແລ້ວກໍມີແຕ່ຖ້າເຖິງລະດູເກັບກ່ຽວມາແລ້ວກໍກ່ຽວມາແລ້ວກໍປັ້ນເອົາເຂົ້າໃສ່ເລົ້າໄວ້ ແລ້ວກໍຫົນທາງໄປທາງມາ ຫົນທາງຫາເງິນຫາຄຳ ເກັບເງິນເກັບຄຳ ບໍ່ໄດ້ຊື້ເຂົ້າຊື້ນ້ຳກິນ. ເປັນດີແນວໜຶ່ງ ພວກຊາວໄຮ່ຊາວນານີ້ເນາະ ເຂົ້າເພິ່ນບໍ່ໄດ້ຊື້ ເພິ່ນກໍເກັບເງິນເກັບຄຳໄດ້. ແລ້ວມັນເລື່ອງບັນຍາກາດສວຍສົດງົດງາມເນາະ ມັນມີແຕ່ພູແຕ່ຜາລອບໆໄປຢູ່ນະ ບັນຍາກາດສວຍງາມ ທຳມະຊາດພູຜາປ່າໄມ້ ທາງຊຸມຊົນເພິ່ນກໍດຳໄຮ່ດຳນາ. ມັນເປັນ ຖ້າວ່າແລ້ວກໍເປັນປະເພນີເນາະ ສືບທອດກັນມາແຕ່ພໍ່ແຕ່ແມ່ ເພິ່ນພາເຮັດໄຮ່ເຮັດນາ ແລ້ວກໍຕົກເຊັ່ນລູກເຊັ່ນເຕົ້າມາກໍເຮັດຕໍ່ໄປຫັ້ນແຫຼະ. ມາແຕ່ນາບໍ່ລະ? ມາແຕ່ນາບໍ່? ດຳແລ້ວລະ? ຍັງບໍ່ແລ້ວ. ເຈົ້າກໍດຳບໍ່? ດຳບໍ່? ເປັນບໍ່ດຳນາ? ຮະ? ເປັນ. ແຕ່ວ່າບໍ່ເປັນກໍຂົນກ້າ ຄົນເດ້ ບ່າວນີ້ເດ້ ຂົນກ້າບໍ່ເຈົ້າ? ຮະ? ຂົນກ້າໃຫ້ເພິ່ນບໍ່ໄດ້ດຳນາ? ດຳ. ດຳ. ໂອ້ ອ້າຍກໍດຳບໍ່? ເກັ່ງຢູ່ ແຕ່ຟັງເວົ້ານີ້ຈະເກັ່ງຫຼາຍ ເກັ່ງຫຼາຍ. ໄວຢູ່ບໍ່ດຳມາ? ດຳໄວຢູ່ບໍ່? ຊ້າ. ແນມນຳບໍ່ທັນແລ້ວເນາະ ຄວາມໄວຫັ້ນນະ ວ່າແນມນຳບໍ່ທັນພຸ້ນແຫຼະ. ອີຫຼ້ານີ້ ອີນາງນີ້ມັນຊິໄວນະ ເຈົ້າຜູ້ຍິງມັນຊິໄວກວ່າຜູ້ຊາຍ. ນີ້ແຫຼະ ທ່ານຜູ້ຊົມເອີຍ ອັນນີ້ນາທົ່ງນີ້ອີກເນາະ ທົ່ງໜຶ່ງ ຖືວ່ານ້ຳຫຼາຍກວ່າໝູ່ເບິດ. ອັນນີ້ເພິ່ນເວົ້າວ່ານາບວກນາວັງ ທີ່ບ່ອນອື່ນກໍອຶດນ້ຳເນາະ ແຕ່ນາທົ່ງນີ້ລະບໍ່ອຶດນ້ຳ ເບິ່ງນະວ່າ ເລຍໄປທາງໃດກໍເຕັມມາ ໄຮ່ເຕັມຄັນຢູ່ເນາະ ແຕ່ລະໄຮ່ ແຕ່ລະໄຮ່ ກໍອັນເພິ່ນຍັງບໍ່ໄດ້ດຳນີ້ເນາະ ຄືຊິແມ່ນຖ້າກ້າເດ້ເນາະ ຍັງແມ່ນເພິ່ນຖ້າກ້າເພິ່ນ ກ້າເພິ່ນຍັງບໍ່ຍາວ ທ່ານຜູ້ຊົມເອີຍ. ຄັນເພິ່ນດຳນີ້ເພິ່ນຈ້າງ ບຸດດຽວເພິ່ນກໍແລ້ວເດ້ ເພາະວ່າເພິ່ນຈ້າງດຽວຢູ່ພີ້ລະຕົກຢູ່ວັນໜຶ່ງ 200,000 ກີບເນາະ ເປັນເງິນລາວ ຄັນເງິນໄທກໍຕົກຢູ່ປະມານ 300 ນະ 3 6 18 ມາໃສ່ປາຍມັນອີກ ປະມານ 280 ບາດເນາະ ເປັນ 280 ບາດ ບໍ່ຮອດ 300 ຄັນ 300 ນີ້ກາຍປາຍມັນເດ້ ຮ້ອຍໜຶ່ງກໍຕົກ 600,000 ປາຍ ໄລ່ 300 ເປັນເງິນປະເທດເພື່ອນບ້ານເນາະ ຄືປະເທດໄທນີ້ລະຕົກ 300 ບາດ ທ່ານຜູ້ຊົມ. ຜູ້ຈ້າງກໍພໍຈ້າງເນາະ ຜູ້ດຳກໍພໍດຳຢູ່.